ແບ້ຫັ້ນມັນລາຄາແພງກວ່າງົວຄູ່ມື້ນີ້ພີ່ນ້ອງເອີຍ. ເພາະວ່າໃຜໆກໍລ້ຽງຫຼາຍງົວພີ່ນ້ອງ ເພາະວ່າມີຄູ່ຫຼັງຄາເຮືອນ ແຕ່ວ່າແບ້ຫັ້ນມັນມີໜ້ອຍ ຄົນຊິລ້ຽງມັນມີໜ້ອຍພີ່ນ້ອງເອີຍ ມັນຫາຍາກເນາະ ມັນກໍແພງມັນ. ອີກຢ່າງໜຶ່ງຄົນກໍກິນດຸຫຼາຍແບ້ກໍໄດ້ ເຂົາກໍມັກກິນແດ່ແບ້ເນາະພີ່ນ້ອງ. ງົວເຂົາກໍມັກກິນຢູ່ ຫາກແຕ່ວ່າມັນຫຼາຍຫັ້ນນະ ຄົນລ້ຽງມັນຫຼາຍພີ່ນ້ອງ ຈຳນວນງົວມັນຫຼາຍເນາະ ມັນກໍເລີຍຖືກ ເຂົາວ່າ ຄອກແບ້ນຳ ມ້ຽນເຟືອງນຳເຄິ່ງໜຶ່ງ ຄອກແບ້ເຄິ່ງໜຶ່ງພີ່ນ້ອງເນາະ ມັນກໍໂອເຄໄດ໋ ເຂົາວ່າເນາະ ມັນກໍກວ້າງເຕີບ. ໂອ້ ງົວຂ້ອຍນີ້ມັນມາແຕ່ເລິກເລີ ຕ້ອງມາຫາມັນແຕ່ເລິກ ມັນມາຫັ້ນແຫຼະ ຕື່ນມາແຕ່ເລິກ. ສະບາຍດີພໍ່ແມ່ພີ່ນ້ອງ ທັກທາຍສະບາຍດີທີ່ສູ່ຄູ່ສູ່ຄົນເນາະ. ອັນນີ້ກໍມາພໍ້ກັບບ່າວຫຼອຍຄືເກົ່າເນາະ ມື້ນີ້ອອກມານາແຕ່ເລິກພີ່ນ້ອງ ມາເອົາຫຍ້າໃຫ້ງົວເນາະ. ດຽວມາເບິ່ງມາຊົມກັນເນາະພີ່ນ້ອງ ຄລິບນີ້ກໍຊິມາເວົ້າເລື່ອງ ຢາກມີແຜນປູກຫຍ້າລ້ຽງແບ້ເນາະພີ່ນ້ອງ ຢາກຊື້ແບ້ພີ່ນ້ອງ ດຽວມາເບິ່ງມາຊົມກັນ. ມັນຫຽບ ຕັດແລ້ວກິນບໍ່ເບິດ. ຫາລູກມາກິນ ມາກິນ ມາກິນ. ແຕ່ລະມື້ຫັ້ນຂ້ອຍຄິດວ່າມັນບໍ່ມາ ແຕ່ມັນມາແຕ່ເລິກ ມັນມາຍາມເດິກເດີ ມາແຕ່ເລິກ. ກິນຫຍ້າແຫ້ງ ຕາກແຫ້ງມື້ໜຶ່ງ. ຖ້າມັນກິນເບິດກ່ອນ ຈັ່ງຊິຕັດໃຫ້ມັນອີກ. ດຽວສົມມຸດວ່າເຮົາຕັດໃຫ້ຫຼາຍໆຫັ້ນ ເພິ່ນກໍບໍ່ກິນເດ້ພີ່ນ້ອງ ແບບເລືອກກິນຫັ້ນນະ ຄືຈັ່ງຊີ້ໄດ໋ ຫອບໃຫ້ຫຼາຍນີ້ກະເລືອກກິນ. ຖືວ່າຕັດໂຕສົດໆໃຫ້ນີ້ກໍບໍ່ກິນໄດ໋ໂຕນີ້ ໃຫ້ມັນກິນໂຕນີ້ກ່ອນ. ມັນບໍ່ກິນມື້ນີ້ກໍຍັງບໍ່ເບິດ ຢຽບຖິ້ມໄປ. ຫຍ້າກໍກຳລັງງາມ ຫຍ້າມັນແກ່ນີ້ນະ ມັນແກ່ ເລີ່ມແກ່ລະ. ຈັ່ງວ່າເລີຍຊິຕັດໃຫ້ມັນເບິດຊະ ຕັດໃຫ້ງົວ ອັນມາ ຄັນມັນມາຄູ່ມື້ເດ້ ຄັນມາຫາ ຢ້ານມັນບໍ່ມາຫາ ຄັນບໍ່ມາກໍບໍ່ໄດ້ຕັດໃຫ້ເພິ່ນແດ່ເນາະ. ມີແຕ່ວ່າໂຕນີ້ນີ້ ຂ້ອຍຊິບໍ່ປູກຫຍ້າອັນນີ້ນະພີ່ນ້ອງເອີຍ ຂ້ອຍຊິປູກຫຍ້າໂຕອື່ນນຳເນາະ. ນີ້ ສອງໄຮ່ນີ້ ເພາະວ່າຂ້ອຍຊິປູກຫຍ້າຫວານພີ່ນ້ອງ ຫຍ້າຫວານເນາະ ເພາະວ່າພໍໄດ້ສັບໃຫ້ເປັດໃຫ້ໄກ່ນຳ ແລ້ວກໍມີແຜນຢາກໄດ້ແບ້ມາລ້ຽງນຳພີ່ນ້ອງ ຢາກໄດ້ແບ້ມາລ້ຽງນຳ ເພາະເຮົາມີຫຍ້າເດ້ ລ້ຽງແບ້ມັນຄືຊິງ່າຍແດ່ ເພາະວ່າເຮົາກໍປ່ອຍແຖວປ່າແຖວຫຍັງນະ ເພາະວ່າແບ້ມັນບໍ່ກິນເຂົ້າ ແບບພື້ນທີ່ມັນກໍເໝາະສົມນະ ເພາະວ່າມັນບໍ່ໄດ້ຢູ່ໃກ້ບ້ານ ບໍ່ໄດ້ຢູ່ໃກ້ທາງແບ້. ແລ້ວກໍຍາມນັ້ນມັນບໍ່ກິນເຂົ້າເນາະແບ້ ມັນກໍຄືຊິງ່າຍ ລອງລ້ຽງເບິ່ງພີ່ນ້ອງ. ຄວາມຄິດດອກ ຄວາມຄິດວ່າຢາກໄດ້ແບ້ມາລ້ຽງນຳ ຈັກສອງສາມແມ່ເນາະ ປູກຫຍ້າຫວານ ຫຍ້າຫວານໄວ້ນຳໃຫ້ມັນກິນ. ແລ້ວເຂົາກໍປູກກົກກະຖິນໄວ້ນຳໄດ໋ ກົກກະຖິນ ປູກໄປຕາມຮົ້ວນະພີ່ນ້ອງ. ປູກວານນີ້ມື້ຊືນເນາະ ແລ້ວເບິ່ງກັນວ່າມັນຊິເກີດຫຼືບໍ່ ອີກສີ່ຫ້າມື້ພຸ້ນນະ. ນີ້ກໍມາແຕ່ເດິກ ຢູ່ນານີ້ກໍມີຄົນນອນເລີຍເນາະພີ່ນ້ອງ ຄືໝູ່ຫັ້ນແຫຼະ ມານອນຢູ່ນາ. ກໍພໍດີພີ່ນ້ອງເອີຍ ຫານອນນາກໍດີ ຕັດບັນຫາເລື່ອງຂະໂມຍເນາະ ມີຄົນນອນນາພີ່ນ້ອງ. ແຕ່ວ່າຟືນໄຟອີ່ຫຍັງເຂົາກໍເອົາມາໃຫ້ເນາະ ຄືວ່າ ຢາກມານອນກໍມານອນວ່າຊັ້ນຊະ ໝູ່ກອງຫຍັງຫັ້ນນະ ຢູ່ນາເນາະ ແບບບ້ານເຂົາ ແຕ່ວ່າບ້ານເຂົາຢູ່ພາກນັ້ນເນາະພີ່ນ້ອງ ແບບເຂົາມາຫຼິ້ນແຖວ ເຂົາມາຫຼິ້ນ ບັດເຂົາເມືອເດິກເມືອຫຍັງຫັ້ນ ເຂົາກໍມາແວ່ນອນຢູ່ນີ້ພີ່ນ້ອງເນາະ ມາແວ່ນອນຢູ່ນານະ ເພາະວ່າຜ້າຫົກຜ້າຫົ່ມອີ່ຫຍັງກໍມີເນາະ ມານອນໂລດເນາະ ກັບໝູ່ກອງອ້າຍນ້ອງນີ້ນະພີ່ນ້ອງເນາະ ໃຜຢາກມານອນກໍມານອນ ບໍ່ແມ່ນວ່າຊິວ່າຜູ້ອື່ນມານອນຕົວຕີບຕົວແດນນະ ມານອນບໍ່ໄດ້ ເຝົ້າໄຮ່ເຝົ້ານານະພີ່ນ້ອງເນາະ ໝໍຂະໂມຍເຂົາກໍເຫັນເຮົານອນນາເລີຍ ເຂົາກໍບໍ່ຫານເຂົ້າມາ ດຽວນີ້ຍາກເລີຍ ບໍ່ຄ່ອຍເຫັນຄົນເຂົ້າມາດຽວນີ້ ເພາະເຮົາຢູ່ນາປະຈຳ ຈະມີລ້ຽງປາ ລ້ຽງເປັດ ລ້ຽງໄກ່ ແລ້ວກະລ້ຽງງົວ ລ້ຽງແບ້ນຳເນາະພີ່ນ້ອງ ຄືຊິຄັກ. ມີແຜນຈະຊື້ດອກພີ່ນ້ອງ ຈັກຊິເກີດຫຼືບໍ່ເກີດ ຖ້າເບິ່ງ ຖ້າຕິດຕາມ ຫາແບ້ມາລ້ຽງນຳ ງົວນີ້ກໍຊິລ້ຽງປະມານຊ່ຳນີ້ແຫຼະ ລ້ຽງຫຼາຍໆ ມັນກະແບບເບິ່ງແຍງບໍ່ຄຸ້ມຫັ້ນນະພີ່ນ້ອງ ເອົາຊ່ຳນີ້ຄືຊິພໍດີ ຊ່ຳບໍ່ໃຫ້ເກີນ 10 ໂຕວ່າຊັ້ນເນາະ. ຫຼາຍສຸດນີ້ມັນຊ່ຳ 10 ໂຕພີ່ນ້ອງ ຖ້າມັນເກີນ 10 ໂຕແລ້ວແມ່ນຂາຍອອກນຳ ຕົວໃດມັນໃຫຍ່ມັນຂາຍອອກນຳ ນີ້ກໍເຈັດໂຕເນາະ ນີ້ຄືງົວກົກງົວເຄົ້າເຮົາ ໝູ່ນີ້ແມ່ນງົວຊື້ເນາະ ງົວນີ້ແຫຼະໂຕດຽວ ແຕ່ກີ້ແມ່ເອົາໃຫ້ໂຕດຽວນະ ມັນກໍອອກແມ່ແຜ່ລູກມາເດ້. ກິນ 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 ຍາມນີ້ຍັງອຶດຫຍ້າ ກໍຍັງ ນ້ຳເຂົາກໍຊິເປີດໄວ້ໃຫ້ເນາະພີ່ນ້ອງ ເປີດໄວ້ຖັງຫັ້ນແຫຼະ ເພິ່ນຢາກໄປກິນກໍກິນ ກໍຖືວ່າຄັນມານີ້ຫັ້ນ ມີນ້ຳມີໃນ ມີຫຍ້າໃຫ້ກິນນະ ຄັນເພິ່ນມາ ຢ້ານແຕ່ເພິ່ນບໍ່ມາ ຫຼືວ່າມັນມາຕອນເຊົ້າບໍເນາະ ມາແຕ່ເລິກໆແນວນີ້ ແຕ່ລະມື້ຂ້ອຍເທື່ອສວຍ 9 ໂມງ 10 ໂມງຂ້ອຍຈັ່ງອອກມານານະ ມາກໍເຫັນຢູ່ ມັນຢູ່ແຖວນັ້ນແຖວນັ້ນ ມັນບໍ່ມາໃດ ຄັນເຮົາໄປ ນອກຈາກວ່າໄປຈັບເອົາມາ ມາມັນກໍພຸ້ນແຫຼະ ຢູ່ແຖວນັ້ນ ແລ້ວກໍຊິບ່າຍໆກໍເລີ່ມຍ່າງພຸ້ນແຫຼະ ໄປຕີນພູ ໄປນອນຢູ່ຕີນພູ ຍາມມື້ເຊົ້າກໍຍ່າງມານີ້ເນາະ ນີ້ວັດຕະຈັກຂອງມັນ ຈັກໜ້ອຍກໍວ່າກ່ຽວເຂົ້າບາດນີ້ ເລີ່ມແລ້ວ ກ່ຽວເຂົ້ານາແຊງ ກ່ຽວເຂົ້າແລ້ວກໍພົນເຂົ້າ ຄັນຊິໄດ້ອອກການ ອອກການກໍໄດ້ ແລະ ປູກຫຍ້າຫວ່ານ ປູກຫຍ້າຫວ່ານ ພໍໄດ້ໃຫ້ແບ້ກິນນຳ ທຳອິດນີ້ເຮົາຕ້ອງປູກຫຍ້າໄວ້ກ່ອນເນາະພີ່ນ້ອງ ຊິລ້ຽງສັດອີ່ຫຍັງຄືກັນ ມັນຕ້ອງມີອາຫານໃຫ້ມັນກ່ອນ ເຮົາຈັ່ງເອົາມາລ້ຽງ ມັນຈະງ່າຍພີ່ນ້ອງ ຄັນວ່າບໍ່ມີອາຫານ ແລ້ວກໍບໍ່ມີຄອກໄວ້ໃຫ້ມັນນີ້ ທຳອິດນີ້ຍາກໆແດ່ພີ່ນ້ອງເອີຍ ມາເຮັດຄອກໃຫ້ມັນນຳ ແລ້ວກໍຈັ່ງຊື້ແບ້ມາບາດນີ້ ແຕ່ປ່ຽນພື້ນທີ່ເນາະ ຂະຫຍາຍຮົ້ວອອກ ມາປູກລົງຫຍ້າ ຫຍ້ານີ້ກໍປະໄວ້ໃຫ້ງົວນຳເນາະ ເພາະວ່າປູກຫຼາຍໆຫຍ້ານີ້ເນາະ ຄັນວ່າງົວມັນກິນຫຍ້ານີ້ແລ້ວ ມັນກໍເບື່ອພີ່ນ້ອງເອີຍ ມັນກໍບໍ່ຢາກກິນ ປູກຫຍ້າຫວານນຳ ສອງໄຮ່ ຫຍ້າຫວານ ຫຼາຍເຕີບເດ້ຫຍ້າຫວານ ບໍ່ປູກເນາະ ຫຍ້າອິດສະຣາເອວນະ ມັນສູງ ມັນອັນນີ້ຫຼາຍ ປູກຫຍ້າຫວານເອົາ. ນີ້ແຫຼະພີ່ນ້ອງ ບັນຍາກາດຍາມເຊົ້າ ໝອກຢາກລົງໆໜ້ອຍໜຶ່ງມື້ນີ້ ກໍຂ້ອຍມີຄວາມຄິດທີ່ຢາກຈະລ້ຽງແບ້ຫັ້ນ ເພາະວ່າແບ້ຫັ້ນມັນລາຄາແພງກວ່າງົວຄູ່ມື້ນີ້ພີ່ນ້ອງເອີຍ. ກໍຄືແບ້ໂຕນ້ອຍໆຫັ້ນ ລາຄາເປັນລ້ານ 2 ລ້ານເນາະ. ອັນນີ້ຄືງົວຖືກແຮງຄູ່ມື້ນີ້ ງົວຖືກແຮງ. ເພາະວ່າໃຜໆກໍລ້ຽງຫຼາຍງົວພີ່ນ້ອງ ເພາະວ່າມີຄູ່ຫຼັງຄາເຮືອນ ແຕ່ວ່າແບ້ຫັ້ນມັນມີໜ້ອຍ ຄົນຊິລ້ຽງ ມັນມີໜ້ອຍພີ່ນ້ອງເອີຍ ມັນຫາຍາກເນາະ ມັນກໍແພງມັນ ອີກຢ່າງໜຶ່ງຄົນກໍກິນດຸຫຼາຍແບ້ກໍໄດ້ ເຂົາກໍມັກກິນແດ່ແບ້ເນາະພີ່ນ້ອງ ງົວເຂົາກໍມັກກິນຢູ່ ຫາກແຕ່ວ່າມັນຫຼາຍຫັ້ນນະ ຄົນລ້ຽງມັນຫຼາຍພີ່ນ້ອງ ຈຳນວນງົວມັນຫຼາຍເນາະ ມັນກໍເລີຍຖືກ ເຂົາວ່າ ຄວາມຄິດເຂົາໄດ໋ ແຕ່ວ່າແບ້ຫັ້ນຄົນລ້ຽງໜ້ອຍ ມັນກໍເລີຍແພງ ມັນຫາຊື້ຍາກເນາະ ກໍເລີຍວ່າມີຄວາມຄິດຢາກລ້ຽງແບ້ນຳພີ່ນ້ອງ ມີຄວາມຄິດຢາກລ້ຽງແບ້ນຳ ເພາະໄດ້ວ່າ ຊ່ວງງົວເປັນລາຄາ ກໍພໍໄດ້ຂາຍງົວເນາະພີ່ນ້ອງ ຊ່ວງແບ້ເປັນລາຄາ ກໍພໍໄດ້ຂາຍແບ້ເນາະພີ່ນ້ອງ ນັ້ນນະ ມັນກໍລ້ຽງຫຼາຍໆອັນມັນກໍດີເນາະພີ່ນ້ອງ ຫຼາຍໆສັດ ກໍຊິລອງລ້ຽງເບິ່ງ ມັນກໍຄືຊິງ່າຍກວ່າງົວຢູ່ດອກ ເພາະວ່າຈັບສີດບາດສີດຢາອີ່ຫຍັງຫັ້ນນະ ເປັນໂລກເປັນຫຍັງກໍຄືຊິປົວງ່າຍແດ່ ເພາະວ່າໂຕມັນກໍນ້ອຍເນາະ ງົວນີ້ດູແລຍາກແດ່ນະ ເພາະວ່າເພິ່ນໂຕໃຫຍ່ ເວລາເພິ່ນເປັນໂລກເປັນຫຍັງ ຈັບສີດບາດສີດຢາຫັ້ນນະ. ກໍເລີຍວ່າຢາກລອງລ້ຽງແບ້ນຳ ພີ່ນ້ອງມີຄວາມຄິດເຫັນແນວໃດກໍເມັ້ນມາເວົ້າກັນໄດ້ເນາະ ເພາະວ່າບ້ານຂ້ອຍນີ້ ໂອ້ຍ ມີຮ້ານປີ້ນແບ້ ຮ້ານປິ່ນແບ້ເນາະ ແລ້ວກໍເປັນການເປັນງານບຸນງານສິນ ສ່ວນຫຼາຍກໍເຮັດຫຍັງກິນ ຂ້າແບ້ ວ່າຂ້າແບ້ ສ່ວນຫຼາຍແນວນັ້ນພີ່ນ້ອງ. ມັນບໍ່ຄືຢູ່ໄທ ຢູ່ໄທເພິ່ນບໍ່ຄ່ອຍກິນກັນເນາະແບ້ເນາະ ແຕ່ວ່າຢູ່ລາວເຂົາກິນກັນໄດ໋ ລາຄາແພງພີ່ນ້ອງແບ້ ເພິ່ນວ່າຢາກລ້ຽງນຳເນາະ ຢາກລອງລົງທຶນເບິ່ງເພິ່ນນຳ ຈັກສອງສາມແມ່ກ່ອນເນາະພີ່ນ້ອງ ຄ່ອຍແບບເຮົາລ້ຽງເອົາ ມີຈັກສາມແມ່ ແລ້ວກະຜູ້ໜຶ່ງເນາະ ມັນກະໄດ້ແດ່ ເພາະວ່າແບ້ມັນອອກອັນນັ້ນ ລູກບາດລະສອງໂຕໄດ໋ ຄັນມັນໝານເນາະ ແມ່ໜຶ່ງສອງໂຕ ສອງໂຕ ລອງເບິ່ງພີ່ນ້ອງ ລອງເບິ່ງ ຈັ່ງວ່າຫັ້ນແຫຼະ ໂຕນັ້ນນະແມ່ນຊິໄດ້ປະໄວ້ປູກຫຍ້າຫວານນັ້ນແຫຼະ ຊິປູກຫຍ້າຫວານເນາະ ປູກຫຍ້າຫວານໄວ້ລ້ຽງແບ້ນຳພີ່ນ້ອງ ເພາະຍາມນັ້ນພໍໄດ້ ຍາມນີ້ກໍປ່ອຍ ໂອ້ຍ ປ່ອຍແບ້ມັນກິນສາລະພັດເນາະພີ່ນ້ອງ ໃບມັນນະ ແຖວນີ້ກໍເປັນປ່າເປັນດົງ ມັນຊິມີບ້ານຄົນເນາະ ປ່ອຍແຖວນີ້ກໍສະບາຍ ຍາມໜ້າຄັນວ່າມັນລົງໄປຢຽບເຂົ້າເຂົາ ເຮົາກໍຂັງໄວ້ ຂັງຕັດຫຍ້າໃຫ້ມັນເອົາ ຍາກຫຍັງ ຄອກແບ້ຂ້ອຍຄິດວ່າຊິເອົາຕູບເຟືອງແຫຼະພີ່ນ້ອງເຮັດຄອກ ຖ້າວ່າເຮົາຊິເຮັດຢູ່ໃນນີ້ ຄືຊິບໍ່ໄດ້ພີ່ນ້ອງເນາະ ເພາະວ່າເຮົາປູກຂອງປູກຫຍັງໃນນຳເດ້ພີ່ນ້ອງ ເຮົາຈະບໍ່ໃຫ້ມັນເຂົ້າມາໃນເນາະພີ່ນ້ອງ ເພາະວ່າເຮົາຊິປູກຫຍ້າປູກຫຍັງເດ້ ໃຫ້ມັນຢູ່ນອກເນາະພີ່ນ້ອງ ໃຫ້ມັນຢູ່ຄອກງົວຫັ້ນແຫຼະ ໃຫ້ມັນຢູ່ກັບຄອກງົວເນາະ ເດ້ ດຽວຊິໄປໃຫ້ເບິ່ງ ເພາະວ່າເຮົາກະປະຢັດງົບອີກເນາະພີ່ນ້ອງ ຄັນເຮົາຊິຊື້ຊິລ້ຽງຫັ້ນນະ ເພາະວ່າຄັນວ່າເຮົາຊິໄປເຮັດຄອກໃໝ່ຫັ້ນ ໂອ້ ໃຊ້ງົບຫຼາຍເຕີບເດ້ພີ່ນ້ອງ ກໍເລີຍແນມເຫັນຄອກເຟືອງເຮົານີ້ແຫຼະພີ່ນ້ອງ ນີ້ ຄອກວ່າຊິໄວ້ໃສ່ເຟືອງເນາະ ມີແຕ່ວ່າເຟືອງຫັ້ນໂຈະໄວ້ກ່ອນເນາະເຟືອງ ເພາະວ່າງົວເຮົາກະ ມັນກະຄືມີຫຍ້າພໍກິນຢູ່ ຍາມຝົນຍາມຫຍັງ ດຽວຊິຂົນມາໄວ້ຢູ່ເນາະພີ່ນ້ອງ ຍາມຝົນ ເພາະງົວມັນກະຫົກເຈັດໂຕເນາະ ກໍເລີຍວ່າຊິເຮັດເຄິ່ງໜຶ່ງນີ້ພີ່ນ້ອງ ນີ້ເຫັນບໍ່ ເຮັດຮ້ານຂຶ້ນມາປະມານພຽງນີ້ເນາະ ເພາະວ່າແບ້ມັນຕ້ອງແບບ ມັນຕ້ອງຢູ່ເທິງເນາະ ຄອກມັນເນາະພີ່ນ້ອງ ນີ້ແຫຼະ ວາງແຜນວ່າຊິໃສ່ນີ້ເຄິ່ງນີ້ເນາະ ສ່ວນນີ້ກໍປະໄວ້ມ້ຽນເຟືອງນຳເນາະພີ່ນ້ອງ ມ້ຽນເຟືອງນຳ ສ່ວນງົວບ່ອນຫຼົບຝົນກໍມີແຕ່ວ່າກໍ່ອອກມາອີກເນາະ ພໍໄດ້ໃຫ້ງົວຫຼົບຝົນພີ່ນ້ອງເນາະ ນີ້ວາງແຜນໄວ້ ຄອກແບ້ນຳ ມ້ຽນເຟືອງນຳເຄິ່ງໜຶ່ງ ຄອກແບ້ເຄິ່ງໜຶ່ງພີ່ນ້ອງເນາະ ມັນກໍໂອເຄໄດ໋ ເຂົາວ່າເນາະ ມັນກໍກວ້າງເຕີບ. ແບະໃຫ້ມັນຂຶ້ນເບື້ອງນັ້ນກໍໄດ້ເນາະ ຂຶ້ນເບື້ອງນັ້ນ. ເຮັດຮ້ານປະມານຊ່ຳນີ້ແຫຼະ ຊ່ຳມັນວິດເນາະ ເພາະວ່າຊິຄ້າງໄວ້ພື້ນດິນບໍ່ໄດ້ເນາະພີ່ນ້ອງ ແບະມັນຕ້ອງຢູ່ເທິງນະ. ເຮົາກໍປະຢັດງົບໃນການເຮັດຄອກເລີຍເດ້ເນາະພີ່ນ້ອງ. ນີ້ ເພາະວ່າເຮົາມີຄອກ ຊຸມນີ້ກໍໄວ້ເຟືອງນີ້ ຕົວນີ້ໄວ້ເຟືອງ ສັງກະສີຂາດໄປແລ້ວ ໂອ້ ຕາຍ ດຽວຊິເອົາມາຕອກກ່ອນ. ນີ້ແຫຼະ ເຂົາວ່າມັນຄືຊິປະຢັດງົບໄປຫຼາຍເຕີບ ມີແຕ່ຊຸມນະກໍເອົາແປ້ນຫຍັງມາໝອມເນາະ ເພື່ອໃຫ້ມັນມິດຊິດແດ່ໜ້ອຍໜຶ່ງ ເພາະແບະນີ້ມັນຕ້ອງບໍ່ໃຫ້ລົມເຂົ້າພຸ້ນໄດ໋ ແຮງດີ ແບບແອ້ມ ຄືຄອກແບະເຂົາຫັ້ນແຫຼະເນາະ ມັນບໍ່ຕ້ອງການຄວາມໜາວ ບໍ່ຕ້ອງການຖືກຝົນໃນແບະເນາະພີ່ນ້ອງ. ກໍວ່າຊິເຮັດຮ້ານໃຫ້ເພິ່ນປະມານຊ່ຳນັ້ນ ປູແປ້ນ ປູແປ້ນ ເຮົາກໍມີແຕ່ຊື້ແຕ່ໄມ້ແປ້ນເນາະ ມາກັບໄມ້ເລັກໆນ້ອຍໆ ເຮົາກໍປະຢັດງົບໄປອີກ. ຄັນວ່າຊິໄປເຮັດສ້າງຕັ້ງຂຶ້ນໃໝ່ ເປັນຫຼັງໃໝ່ໂລດ ໂອ້ ໃຊ້ງົບຫຼາຍເຕີບເດ້ພີ່ນ້ອງ ເພື່ອເຮົາຊິຊື້ແບະຊື້ຫຍັງອີກເດ້ ໃຊ້ງົບຊື້ແບະຊື້ຫຍັງອີກເນາະພີ່ນ້ອງ. ແຕ່ວ່າປະໄວ້ຊື້ແບະຊະ ງົບທີ່ວ່າຊິເຮັດນີ້ແຫຼະ ປະມານນີ້ເນາະພີ່ນ້ອງ. ສ່ວນງົວກັບພື້ນທີ່ຢູ່ປະມານຊ່ຳນີ້ກໍໂອເຄນະ ງົວຍາມຝົນໄດ໋ ຍາມຝົນຊື່ໆ ງົວອາໄສມາຢູ່ຍາມຝົນ ເພາະວ່າຢູ່ນາຕອນນັ້ນບໍ່ໄດ້ເດ້ ນ້ຳຖ້ວມພີ່ນ້ອງ. ຍາມຝົນກໍພຸ້ນແຫຼະ ເດືອນ 8 ເດືອນ 9 ພຸ້ນແຫຼະ ເຮົາເອົາມາເນາະ ງົວກໍໄດ້. ນີ້ຈັກໜ່ອຍແລ້ວເຂົ້ານາແຊງ ເຂົາກໍໄປປ່ອຍຢູ່ນາແຊງ ງົວຫັ້ນນະ ໄປປ່ອຍຢູ່ນາແຊງ ປະມັນໄວ້ພຸ້ນແຫຼະ ປ່ອຍເລີຍເນາະ ຈົນຮອດຍາມນ້ຳມາຫຼາຍໆພຸ້ນແຫຼະ ຈັ່ງເອົາມາພີ້ ງົວຫັ້ນນະ. ຫຼັງຈາກກິນຫຍ້າແລ້ວກໍມາກິນນ້ຳຢູ່ນີ້ເນາະພີ່ນ້ອງ ນ້ຳຂ້ອຍເປີດໄວ້ໃຫ້ຢູ່ນອກຄົວ ພະຍາຍາມ ມັນບໍ່ມີນ້ຳໃນຍາມນີ້ພີ່ນ້ອງ. ຝົນບໍ່ຕົກເດ້ ອຶດນ້ຳແດ່ ເດືອນ 4 ເດືອນ 5 ຍ່າງມາໄກແຕ່ພູ ເປີດເຕັມໃບອ່າງ ໄວ້ໃຫ້ຕະຫຼອດເນາະ. ງົວຜູ້ອື່ນຢາກມາກິນກໍມາພີ່ນ້ອງເອີຍ ບໍ່ແມ່ນວ່າເປີດໃຫ້ແຕ່ງົວຕົວເອງດອກ ງົວຕົວເອງຢາກມາກິນກໍມາ. ມາພີ້ໄດ້ກິນຫຍ້າໄດ້ກິນນ້ຳ ຄັນມາຫາ ບໍ່ມາຫາບໍ່ໄດ້ກິນໄດ໋ເດີໝູ່ເຈົ້າ. ຢ່າຊິເຂົ້າມາ ຢ່າຊິເຂົ້າມາ ບັດຍາມຢາກໃຫ້ເຂົ້າຫັ້ນຍາກໄດ໋ເພິ່ນ. ໂຢ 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 ບໍ່ເຂົ້າ ຊິເຂົ້າມາຫຍັງ? ອ້າວ ເຕິກນີ້ເຕີບໃຫຍ່ໄດ໋. ນີ້ແຫຼະພີ່ນ້ອງເອີຍ ຢູ່ບ້ານເຮົາ ຢູ່ໄປ ລ້ຽງສັດລ້ຽງຫຍັງໄປ ໃນຍຸກນ້ຳມັນແພງເນາະ. ຈ່ອຍຫຼາຍງົວ ມັນຍາມແລ້ງເນາະ ງົວຍາມນີ້ພີ່ນ້ອງເອີຍ ງົວຍາມແລ້ງ. ໝໍນີ້ທ້ອງໄດ໋ໝໍນີ້ ບໍ່ເຂົ້າມາລູກ ບໍ່ເຂົ້າມາ ບໍ່ເຂົ້າມາ. ໄປພີ່ນ້ອງ ແລ້ວວ່າດອນຊິໄດ້ປິດຄລິບໄວ້ພຽງແຄ່ນີ້ເນາະ ພໍ້ກັນ EP ໜ້າພີ່ນ້ອງ.